ໃຈກາງປ່າໄມ້ອັນຂຽວງາມ ແລະ ອຸດົມສົມບູນໄປໂດຍທຳມະຊາດ, ແສງຕາເວັນອ່ອນໆສະທ້ອນຜ່ານສອງໃບໄມ້ ເຮັດໃຫ້ຝຸ່ນແສງລອຍໄປມາຄືດວງດາວນ້ອຍໆໃນຍາມກາງເວັນ. ລົມເບົາໆພາກິ່ນຫອມດິນອັນຊຸ່ມຊື່ນ ເຊິ່ງປະສານກັບສຽງນ້ຳໄຫຼຈາກລຳທານ ແລະ ສຽງນົກປ່າຮ້ອງ ເປັນທໍລິຍະແສງຂອງທຳມະຊາດ. ຕົ້ນໄມ້ອັນສູງສົ່ງຕັ້ງຢ່າງຊົງສະຫງ່າງາມ, ໃບໄມ້ອ່ອນຊືນໆ ຫອມຄຸ້ມຄືຫຼັງຄາກວ້າງ ໃຫ້ເຢັນຫອມກັບຄວາມງຽບສະຫງົບ. ຕອນເຊົ້າ ໝອກບາງໆຄຸມພື້ນທີ່ດິນ, ເສັ້ນທາງດິນຈາງຍາວຫາຍເຂົ້າໄປໃນພຸ່ມໄມ້, ເຫັນພຽງຮ່ອງຮອຍຂອງຕີນສັດ. ໃກ້ໆນ້ຳຕົກ ເສັ້ນຍາວຫຼຸດລົງເປັນຊາຍ ກະແທກເປັນຟອງຄືຂືນຂາວ ກະຈາຍໄປທົ່ວພະລານຫີນ, ເຮັດໃຫ້ອາກາດຊື່ນ ແລະ ສົດໃສ. ກາງຄວາມຂຽວງາມຂອງປ່າ ມີເຂດໜຶ່ງສະຫວ່າງລະຍິບດ້ວຍແສງທອງປະກາຍຈາກໃບໄມ້. ເສັ້ນທາງນ້ອຍໆຄ່ອຍພາໄປສູ່ທີ່ລັບ. ສາຍຮຸ່ງນ້ອຍໆ ແລະ ນານ້ອຍປະປົນກັບປ່າໄຜ່ ເຮັດໃຫ້ລົມລອຍສຽງຄວນຟັງດັ່ງຄົນກະຊິບກັນ. ໃນຊ່ວງເວລາທີ່ແສງຕາເວັນສຳຜັດໃບໄມ້, ສີຂຽວອ່ອນກັບສີເຫຼືອງອ່ອນສະທ້ອນຄືຜ້າພິມລາຍ, ສາຍແສງອ່ອນໆເກາະຕາມກິ່ງໄມ້ ໃຫ້ມີຄວາມຮູ້ສຶກວ່າທຸກສິ່ງເປັນສິ່ງທີ່ມີຊີວິດ. ເງົາແສງທີ່ສະຫວ່າງວຽນໄປມາ ຮຽກຮ້ອງຄວາມຢາກຮູ້, ຄວາມຄິດຮອດຄິດເຖິງ, ຄວາມລັບຫຼົບລືຢູ່ທາງໜ້າ, ຫ່າງໄກອອກໄປຈາກສາຍນ້ຳ ໃນຫົວໃຈກາງປ່າ. ມີໝູ່ບ້ານນ້ອຍໆຊ່ອນຕົວຢູ່ທ່າມກາງສີຂຽວ, ເຊິ່ງຊາວບ້ານເອີ້ນວ່າໝູ່ບ້ານລັບແລ. ສຽງກະດິ່ງຄ່ອຍໆລອຍຜ່ານມາກັບລົມ, ຄືການເຕືອນວ່າເຂດນັ້ນມີລົມຫາຍໃຈຂອງຊຸມຊົນ. ແມ່ນແຕ່ທາງເຂົ້າບ້ານກັບເບິ່ງຊື່ນຮ້າຍ, ບໍ່ມີປ້າຍ, ບໍ່ມີຮ່ອງຮອຍຜູ້ຄົນ. ມີແຕ່ກິ່ນດິນ ແລະ ສຽງໃບໄມ້ຊິງວຽງ. ບັນຍາກາດເບິ່ງງາມ, ແຕ່ແອບແຝງດ້ວຍຄວາມຄັ່ງທີ່ຍາກຈະອະທິບາຍ. ເບິ່ງຄືຈະເຊີນໃຫ້ຜູ້ຜ່ານທາງຢຸດຟັງ ກ່ອນຈະກ້າວຂາເຂົ້າໄປໃນເຂດນັ້ນ. ກາງປ່າທີ່ງຽບສະຫງົບ, ມີຊາຍໜຸ່ມຜູ້ໜຶ່ງນາມວ່າ ທ້າວທອງບຸນ. ຜູ້ມີໃບໜ້າຫຼໍ່ງາມ, ດວງຕາສົດໃສ ແລະ ມີຮູບຮ່າງແຂງແຮງຄືນາຍພານຜູ້ຊຳນານ. ເຖິງແມ່ນວ່າລາວຈະເປັນຄົນທຳມະດາ, ແຕ່ຄວາມກ້າຫານ ແລະ ຄວາມຖະໜັດໃນໃຈເຮັດໃຫ້ລາວໂດດເດັ່ນກວ່າຄົນອື່ນ. ໃນມືຂອງລາວຖືຫອບ ແລະ ມີມີດນ້ອຍໆຂ້າງເອິກ ເພື່ອໃຊ້ໃນການລ່າສັດ. ລາວເປັນຄົນທີ່ຮັກໃນຄວາມສະຫງົບ ແລະ ມັກເດີນທາງເຂົ້າປ່າຢູ່ຄົນດຽວ ເພື່ອຟັງສຽງທຳມະຊາດ ແລະ ຢູ່ຮ່ວມກັບລົມ ແລະ ຄວາມສະຫງົບຂອງປ່າໄມ້. ໃນຕອນເຊົ້າມື້ໜຶ່ງ, ເມື່ອແສງຕາເວັນກຳລັງສະທ້ອນຜ່ານໃບໄມ້, ທ້າວທອງບຸນໄດ້ຂົນຫອບຂອງລາວ ແລະ ອອກຈາກໝູ່ບ້ານ ເພື່ອມຸ່ງໜ້າເຂົ້າສູ່ປ່າໃຫຍ່. ລາວມີຄວາມຄຸ້ນເຄີຍກັບເສັ້ນທາງ, ແຕ່ທຸກຄັ້ງທີ່ເຂົ້າປ່າ, ລາວມັກຈະຮູ້ສຶກຄືກັບໄດ້ເຂົ້າໄປໃນອີກໂລກໜຶ່ງ, ໂລກທີ່ເຕັມໄປດ້ວຍຄວາມລັບ ແລະ ພະລັງຂອງທຳມະຊາດ. ລາວກ້າວຍ່າງຢ່າງສະຫງົບ ເພື່ອຟັງສຽງສັດ ແລະ ສຽງລົມທີ່ພັດຜ່ານໃບໄມ້, ເປັນດັ່ງສຽງດົນຕີຂອງທຳມະຊາດທີ່ຂັບກະຕຸ້ນໃນໃຈຂອງລາວ. ໃນຂະນະທີ່ການເດີນທາງເຂົ້າໄປໃນປ່າເລື້ອຍໆນັ້ນ, ທ້າວທອງບຸນຮູ້ສຶກວ່າປ່າແຫ່ງນີ້ມີບາງສິ່ງບາງຢ່າງທີ່ແປກປະຫຼາດ. ມີລົມພັດແບບມີທິດທາງ ແລະ ມີກິ່ນຫອມໃບບາງຢ່າງ ຄືກັບເຊີນໃຫ້ລາວໄປຕໍ່. ສາຍຕາຂອງລາວແນມໄປເຫັນແສງສີເຫຼືອງອ່ອນໆທີ່ສະທ້ອນໃຕ້ພຸ່ມໄມ້. ໃນໃຈຂອງລາວເຕັ້ນແຮງດ້ວຍຄວາມຕື່ນເຕັ້ນ ແລະ ຄວາມສົນໃຈທີ່ບໍ່ຮູ້ສາເຫດ. ລາວຄ່ອຍໆກ້າວຂາເຂົ້າໄປເພື່ອຄົ້ນຫາຄຳຕອບຂອງແສງປະຫຼາດນັ້ນ, ໂດຍບໍ່ຮູ້ວ່າຊະຕາກຳຂອງຕົນກຳລັງເປີດປະຕູສູ່ເລື່ອງລາວທີ່ຈະປ່ຽນແປງຊີວິດຂອງລາວໄປຕະຫຼອດ. ແລະ ມີລົມຄ່ອຍໆພັດຜ່ານໃບໄມ້, ພາກິ່ນຫອມຂອງດິນຊຸ່ມ ແລະ ໄມ້ປ່າອ່ອນໆມາຕ້ອນຈົນທ້າວທອງບຸນຮູ້ສຶກວ່າປ່ານີ້ມີຊີວິດຈິດໃຈ. ລາວເດີນຕາມແສງສີທອງທີ່ສະທ້ອນອອກຈາກພຸ່ມໄມ້ ຈົນມາພົບຊຸມໜໍ່ໄມ້ທີ່ກຳລັງແຕກໜໍ່ອອກໃໝ່. ໜໍ່ໄມ້ແຕ່ລະຕົ້ນມີສີເຫຼືອງອ່ອນໆສະທ້ອນກັບແສງຕາເວັນ, ເຮັດໃຫ້ພື້ນດິນຄືຖືກປູດ້ວຍທອງຄຳບາງໆ. ເມື່ອລົມພັດຜ່ານ, ໜໍ່ໄມ້ເຫຼົ່ານັ້ນສັ່ນໄຫວຄ່ອຍໆຄືກັບກຳລັງຫາຍໃຈ, ເປັນຮູບແບບຂອງທຳມະຊາດທີ່ມີຊີວິດ ແລະ ສະໜອງຄວາມລັບໃຫ້ລາວຮູ້ສຶກປະຫຼາດໃຈ. ທ້າວທອງບຸນເບິ່ງໄປຮອບໆ, ພົບວ່າໃນຊຸມໜໍ່ໄມ້ນັ້ນມີແຕ່ໜໍ່ງາມໆ, ບໍ່ມີໜໍ່ຕາຍ ຫຼື ໜໍ່ເນົ່າ. ດິນຮອບໆນຸ້ມນວນຄືຜ້າ, ມີນ້ຳຊຶມໃຫ້ຄວາມເຢັນ, ຫົວໃຈພ້ອມອົບອຸ່ນ ແລະ ຕື່ນເຕັ້ນເມື່ອເຫັນໜໍ່ໄມ້ຫຼາຍຂະໜາດນັ້ນ, ຈຶ່ງຟ້າວເຂົ້າໄປເກັບດ້ວຍຄວາມຍິນດີ. ມືຂອງລາວສຳຜັດກັບໜໍ່ໄມ້ອ່ອນນຸ້ມ ແລະ ມີກິ່ນຫອມບາງໆ ຄືບໍ່ເຄີຍພົບມາຫຼາຍກ່ອນນີ້. ທຸກກ້ອນດິນທີ່ຂຸດຂຶ້ນມາ ມີແສງສີເຫຼືອງທອງສະທ້ອນອອກຈາກໃຕ້ດິນ, ເຮັດໃຫ້ລາວຮູ້ສຶກຄືກັບກຳລັງເກັບຂອງຂວັນຈາກເທບພະເຈົ້າ. ໃນຂະນະທີ່ລາວກຳລັງເກັບໜໍ່ໄມ້ຢ່າງເພີນໃຈຢູ່ນັ້ນ, ສາຍຕາຂອງລາວກໍໄດ້ໄປສະດຸດໄປເຫັນແສງອັນໜຶ່ງທີ່ສະຫວ່າງຢູ່ເລິກໆໃນພຸ່ມໄມ້. ແສງນັ້ນບໍ່ແມ່ນແສງຕາເວັນ, ແຕ່ເປັນແສງສະທ້ອນປົນສີຂຽວທີ່ສະທ້ອນອອກມາຢ່າງອ່ອນໂຍນ. ລາວຈ້ອງເບິ່ງມັນດ້ວຍຄວາມສົນໃຈ ແລະ ຄ່ອຍໆກ້າວຍ່າງເຂົ້າໄປໃກ້ ດ້ວຍຄວາມຢາກຮູ້ວ່າແສງປະຫຼາດນັ້ນເກີດຈາກຫຍັງ. ທຸກກ້າວຂອງລາວມີສຽງໃບໄມ້ທີ່ຄ່ອຍໆຕາມຫຼັງ, ຄືກັບກຳລັງເຕືອນ ຫຼື ຊວນໃຫ້ລາວໄປພົບໃນສິ່ງໃດບາງຢ່າງທີ່ຢູ່ຂ້າງໜ້າ. ເມື່ອທ້າວທອງບຸນເດີນຕາມແສງທີ່ສະທ້ອນອອກຈາກພຸ່ມໄມ້ໄປເລື້ອຍໆ, ໃນໃຈຂອງລາວກໍເຕັ້ນແຮງດ້ວຍຄວາມຕື່ນເຕັ້ນ. ລົມຄ່ອຍໆພັດຜ່ານຫູຂອງລາວ ດັ່ງສຽງກະຊິບຂອງເທບທິດາ ແລະ ກິ່ນຫອມຂອງໜໍ່ໄມ້ອ່ອນກໍຄ່ອຍໆຄອບງຳ, ມອບຄວາມສະຫງົບເລິກໃນໃຈ. ໃນລະຫວ່າງພຸ່ມໄມ້ທາງໜ້າທີ່ປິດບັງທາງ ກັບສິ່ງແປກປະຫຼາດເປັນວົງກົດຮູບປະຕູຄວາມສະຫວ່າງ ທີ່ສະທ້ອນແສງສີທອງປົນກັບສີຂຽວອ່ອນ, ລ້ອມດ້ວຍຝຸ່ນແສງຫຼາຍເມັດ ລອຍເຕັ້ນຄືດວງດາວນ້ອຍໃນຍາມກາງເວັນ. ພື້ນດິນຮອບໆປະຕູມີດວງສີຂຽວສະຫວ່າງ ຄ່ອຍໆຄືກັບໃບໄມ້ກຳລັງສ່ອງສະຫວ່າງໃນຄວາມມືດ. ທ້າວທອງບຸນຢືນຢູ່ນິ່ງ, ຈ້ອງເບິ່ງປະຕູນັ້ນດ້ວຍຄວາມສົນໃຈ. ລາວສົງໄສ, ລາວບໍ່ເຄີຍເຫັນສິ່ງໃດງົດງາມກວ່ານີ້ມາກ່ອນ, ແຕ່ມັນດຶງດູດໃຈຂອງລາວ ຄືສຽງເພງທີ່ເຊີນໃຫ້ລາວກ້າວເຂົ້າໄປຕໍ່. ລາວເດີນເຂົ້າໄປທີລະກ້າວ, ລົມອ້ອມຮອບໂຕຂອງລາວກໍພັດແຮງຂຶ້ນ. ຝຸ່ນແສງເຫຼົ່ານັ້ນເຮັດ ທ່າຄືກຳລັງໝູນຮອບໂຕຂອງລາວ. ຢູ່ໆກໍມີສຽງດັງຄືລົມໝູນ. ແສງທອງປົນຂຽວເພີ່ມຄວາມສະຫວ່າງຈົນຕາລາວມືນຂຶ້ນບໍ່ໄດ້. ພາບໃນຫົວຂອງລາວຮູ້ສຶກວ່າຖືກດຶງອອກຈາກໂລກເກົ່າ ແລະ ເຂົ້າສູ່ບາງສະຖານທີ່ທີ່ລາວບໍ່ຮູ້ຈັກ. ຮ່າງກາຍຂອງລາວເບົາຄືຂົນນົກ. ບາງຢ່າງຮອບຕົນງຽບສະຫງົບ ແລະ ແສງທອງທັງໝົດກໍກວາດກິນໂຕລາວໄປທັງໂຕ. ເມື່ອລາວລືມຕາຂຶ້ນອີກຄັ້ງ, ສິ່ງທີ່ຢູ່ຕໍ່ໜ້າກໍບໍ່ແມ່ນປ່າທີ່ລາວເຄີຍຮູ້ຈັກອີກຕໍ່ໄປ. ເມື່ອແສງທອງຈາງໆທີ່ຮອບຮ່າງກາຍຂອງທ້າວທອງບຸນເລີ່ມຈາງຫາຍໄປ, ລາວຄ່ອຍໆເປີດຕາຂຶ້ນ ແລະ ພົບຕົນເອງຢູ່ໃນໂລກໃໝ່ທີ່ບໍ່ຄຸ້ນເຄີຍອີກຕໍ່ໄປ. ພື້ນດິນທີ່ລາວເຫັນບໍ່ແມ່ນພື້ນດິນສີນ້ຳຕານຂອງປ່າເກົ່າ, ແຕ່ເປັນພື້ນດິນສີຂຽວອ່ອນ ນ້ຳໝອກທີ່ມີຊີວິດ. ຕົ້ນໄມ້ທີ່ຢືນຕັ້ງຮອບຕົນ ເຖິງມີຄວາມສູງໃຫຍ່ ແລະ ສູງສະຫວ່າງຫ່າງອອກຈາກສາຍຕາ. ໃບຂອງມັນໃຫຍ່ກວ່າໃບໄມ້ຜິດປົກກະຕິ ແລະ ສະທ້ອນແສງສີມ່ວງອ່ອນໃນຍາມເຊົ້າ. ສຽງນ້ຳຕົກດັງກ້ອງກັບສຽງນົກປ່າທີ່ຮ້ອງແປກຫູ ທີ່ລາວບໍ່ເຄີຍໄດ້ຍິນມາກ່ອນ ແລະ ປະສານເປັນສຽງດົນຕີຂອງໂລກໃໝ່. ລາວຍ່າງໄປຢ່າງລະມັດລະວັງ, ແຕ່ທຸກກ້າວທີ່ຍ່າງໄປ, ພື້ນດິນກໍມີແສງສະຫວ່າງອອກຈາກໃຕ້ຕີນ. ສັດນ້ອຍໆ ຮູບຮ່າງແປກຕາເຄື່ອນຕາມພຸ່ມໄມ້, ບາງໂຕມີປີກແຕ່ບໍ່ແມ່ນນົກ, ບາງໂຕຍ່າງໄດ້ແຕ່ມີແສງສະທ້ອນອອກຈາກຜິວກາຍ. ທ້າວທອງບຸນເບິ່ງໄປຮອບໆດ້ວຍຄວາມພິສູດ ແລະ ຄວາມປາດຖະໜາທີ່ຈະເຂົ້າໃຈໂລກໃບໃໝ່ແຫ່ງນີ້. ລາວເຫັນນ້ຳຕົກຂະໜາດໃຫຍ່ທີ່ແສງແວວວາວດັ່ງກະຈົກນ້ຳຄຳ ທີ່ໄຫຼລົງຈາກພູຫີນສູງ, ເກີດເປັນຄວັນໝອກຂາວທີ່ລອຍປົກຄຸມຄືຝົນສີທອງ. ທ້າວທອງບຸນ ລາວໄດ້ຢືນຢູ່ຈຸດນັ້ນຢ່າງຢຸດນິ່ງດ້ວຍຄວາມປະຫຼາດໃຈ ແລະ ຮູ້ສຶກວ່າເຈົ້າຖິ່ນອາດໄດ້ສົ່ງລາວລົງເຂົ້າມາໃນເມືອງຂອງເທບ. ເມື່ອລາວເບິ່ງໄປເລິກໆໃນປ່າຂ້າງໜ້າ, ພາຍໃຕ້ເງົາຕົ້ນໄມ້ອັນສູງຫຼວງ, ມີຄວາມສະຫວ່າງສີທອງຈາງໆລອຍຢູ່, ຄືມີໝູ່ບ້ານນ້ອຍໆ. ຄວາມຢາກຮູ້ ແລະ ຄວາມຢາກເຫັນຂອງລາວເຮັດໃຫ້ທ້າວທອງບຸນຕັດສິນໃຈຍ່າງໄປຂ້າງໜ້າ, ໂດຍບໍ່ຮູ້ວ່າຈະກ້າວໄປສູ່ຊະຕາກຳໃໝ່ທີ່ຈະປ່ຽນແປງຊີວິດຂອງລາວຕະຫຼອດໄປ. ທ້າວທອງບຸນເດີນຕາມແສງອ່ອນໆທີ່ລອຍຢູ່ໃນອາກາດໄປເລື້ອຍໆ, ຈົນແສງນັ້ນພາລາວມາຢຸດຢູ່ທາງໜ້າຊຸມເຮືອນນ້ອຍໆກາງປ່າຂະໜາດໃຫຍ່. ມັນເປັນເຮືອນຊານບ້ານໄມ້ທີ່ຖືກເຮັດດ້ວຍໄມ້ທຳມະຊາດ, ມີຫຼັງຄາຫຍ້າຕາກແຫ້ງ ແລະ ຄວັນຈາກເຕົາໄຟຈາງໆລອຍຂຶ້ນຈາກໃນເຮືອນຫຼາຍຫຼັງ. ບັນຍາກາດເບິ່ງຄືສະຫງົບ, ແຕ່ເຕັມໄປດ້ວຍຊີວິດຊີວາ. ລາວເບິ່ງໄປເຫັນຊາວບ້ານກຳລັງນັ່ງເຮັດວຽກ, ບາງຄົນກໍກຳລັງສານຕິບເຂົ້າ, ບາງຄົນກໍກຳລັງຖັກຜ້າພື້ນແພ, ອີກຫຼາຍໆຄົນກໍຕໍ່ໄມ້ເຮືອນດ້ວຍຄວາມພາກພູມໃຈ. ມີອາຍກິ່ນເຂົ້າໃໝ່ທີ່ຕົ້ມຢູ່ໃນໝໍ້ທີ່ລອຍຮອບອວນເຂົ້າມາ ຈົນລາວຮູ້ສຶກອົບອຸ່ນຄືເຂົ້າມາຮອດໃນເຮືອນຂອງຕົນ. ຊາວບ້ານໃນບ້ານນີ້ມີໃບໜ້າອັນອ່ອນໂຍນ ແລະ ມີນ້ຳໃຈອັນງົດງາມ. ບາງຄົນແຕ່ງກາຍດ້ວຍຊຸດລາວພື້ນເມືອງບູຮານ, ນຸ່ງສິ້ນໄມ້ທີ່ມີລາຍດອກຫຼວງ ແລະ ຜ້າບຽງທີ່ພາດບ່າ ມີປະກາຍສີທອງສະຫວ່າງຕາ. ຄວາມສົດໃສຂອງຊາວບ້ານແຫ່ງນີ້ເຮັດໃຫ້ທ້າວທອງບຸນຮູ້ສຶກປະຫຼາດ, ຄືທຸກຄົນມີແສງອອກຈາກຜິວກາຍຢ່າງຄ່ອຍໆ. ບ້ານເບິ່ງຄືຖືກຫຸ້ມໄປດ້ວຍວິຊາອາຄົມ. ເງົາແສງທອງສີຂຽວທີ່ສະຫວ່າງອ່ອນຄືການປົກປ້ອງຈາກເຈົ້າຖິ່ນ. ທ້າວທອງບຸນເບິ່ງດ້ວຍຄວາມຕື່ນເຕັ້ນ ແລະ ຮູ້ສຶກວ່າບ້ານນີ້ບໍ່ແມ່ນບ້ານທຳມະດາ, ແຕ່ເປັນບ້ານທີ່ຖືກປົກປ້ອງດ້ວຍອຳນາດບາງຢ່າງ. ຢູ່ໃນໃຈລາວຮູ້ສຶກທັນທີວ່າ ຊະຕາກຳຂອງຕົນກຳລັງເລີ່ມຕົ້ນຢູ່ທີ່ບ້ານລັບແລນີ້, ບ້ານທີ່ຊ່ອນຕົນຢູ່ໃນກາງປ່າ ແລະ ບໍ່ເຄີຍມີຜູ້ໃດເຫັນມັນ ຫາກບໍ່ໄດ້ຖືກເລືອກໃຫ້ເຂົ້າມາ. ໃນຄືນທຳອິດທີ່ທ້າວທອງບຸນຢູ່ໃນບ້ານລັບແລ, ທ່າມກາງສຽງຮ້ອງຂອງສັດທີ່ແປກປະຫຼາດ ແລະ ສຽງລົມພັດຄ່ອຍໆທີ່ພັດຜ່ານໃບໄມ້, ລາວໄດ້ຮັບເຊີນໃຫ້ເຂົ້າໄປນັ່ງຢູ່ກາງຫ້ອງເຮືອນໃຫຍ່ຂອງບ້ານ. ຢູ່ນັ້ນມີຜູ້ເຖົ້າຜູ້ແກ່ຫຼາຍຄົນນັ່ງອ້ອມລ້ອມວົງຂອງໄຟທີ່ກຳລັງລຸກໄໝ້ອ່ອນໆ. ປະກາຍໄຟສະທ້ອນໃບໜ້າຂອງພວກເຂົາ ຄືກັບຄົນທີ່ມີພະລັງບາງຢ່າງ. ພໍ່ຕູ້ຄູນທອງ, ຜູ້ໃຫຍ່ບ້ານ, ຜູ້ທີ່ມີຮູບລັກສະນະຊົງອຳນາດ ແລະ ດວງຕາເຕັມໄປດ້ວຍຄວາມເມດຕາ, ໄດ້ເອີ້ນໃຫ້ທ້າວທອງຄູນເຂົ້າມານັ່ງຢູ່ດ້ານໜ້າ ແລະ ກ່າວກັບລາວດ້ວຍສຽງຄ່ອຍໆແຕ່ເຂັ້ມງວດວ່າ, ບ້ານນີ້ແມ່ນບ້ານທີ່ຖືກປົກປ້ອງດ້ວຍຄວາມສັດຈະທຳ ແລະ ຄວາມດີ. ກົດຂອງບ້ານເຮົາມີພຽງຢ່າງດຽວເທົ່ານັ້ນ, ແຕ່ເປັນກົດທີ່ບໍ່ມີໃຜກ້າຝ່າຝືນໄດ້, ນັ້ນກໍຄື ກົດຫ້າມຕົວະໂດຍເດັດຂາດ. ສຽງຂອງພໍ່ຕູ້ຄູນທອງສະທ້ອນຢູ່ໃນເຮືອນໄມ້ ຄືກັບສຽງທີ່ມີອຳນາດຂອງທຳມະຊາດເອງ. ທ້າວທອງບຸນນັ່ງຟັງດ້ວຍຄວາມເຄົາລົບ ແລະ ຮູ້ສຶກຖືກຊັກນຳ ແລະ ຮູ້ສຶກຖືກຊັກນຳໃນໃຈຢ່າງປະຫຼາດ. ພໍ່ຕູ້ກ່າວຕໍ່ວ່າ, ຜູ້ໃດທີ່ຕົວະ ແມ່ນຜູ້ນັ້ນເອງຈະຖືກຂັບໄລ່ອອກຈາກໝູ່ບ້ານຕາມທຳນຽມ. ເພາະການຕົວະຄືຄວາມບໍ່ບໍລິສຸດ, ມັນຈະທຳລາຍຄວາມສົມດຸນແຫ່ງໝູ່ບ້ານນີ້. ລາວຢືນຂຶ້ນຢ່າງຊ້າໆ ແລ້ວຍົກມືຂຶ້ນຕໍ່ໄຟ ແລ້ວເວົ້າດ້ວຍສຽງອັນໜັກແໜ້ນວ່າ, ຈົ່ງຈຳໄວ້, ຜູ້ທີ່ຢູ່ນີ້ຕ້ອງເປັນຄົນຈິງ. ທຸກຄຳເວົ້າຄືສິ່ງສັກສິດ. ເມື່ອພິທີຈົບ, ຊາວບ້ານທຸກຄົນຕ່າງກໍຫົວ ພ້ອມສຽງສັດທາທີ່ອອກມາພ້ອມກັນ. ໃນໃຈຂອງທ້າວທອງຄູນເຕັມໄປດ້ວຍຄວາມເຄົາລົບ ແລະ ການຮັບຮູ້ວ່າບ້ານນີ້ມີຄວາມເລິກເຊິ່ງກວ່າທີ່ຕາເຫັນ. ແມ່ນບ້ານທີ່ຄົນຊື່ສັດຈະຢູ່ຢ່າງສະຫງົບ, ແຕ່ຜູ້ຕົວະຈະບໍ່ມີທີ່ຢືນໃນໝູ່ບ້ານແຫ່ງນີ້. ຫຼັງຈາກນັ້ນ, ໃນມື້ຕໍ່ມາ, ໃນຕອນເຊົ້າທີ່ແສງຕາເວັນອ່ອນໆສະທ້ອນຜ່ານໃບໄມ້ ແລະ ນ້ຳໝອກທີ່ຕົກຄ້າງຢູ່ຕາມກິ່ງໄມ້ ກໍສະທ້ອນແສງຄືໄຂ່ມຸກສີຂາວ. ທ້າວບຸນພອນອອກເດີນທາງຢ່າງຊ້າໆໄປຮອບໆບ້ານລັບແລ. ລາວເບິ່ງເຫັນຊາວບ້ານກຳລັງເຮັດວຽກນຳກັນດ້ວຍຄວາມຂະຫຍັນ ແລະ ຍິ້ມແຍ້ມອ່ອນໂຍນ. ສຽງຄ້ອນຕີໄມ້, ສຽງຜ້າທີ່ກຳລັງຖືກຖັກ ແລະ ສຽງຄົນເວົ້າສົນທະນາກັນພາຍໃນໝູ່ບ້ານ ກໍໄດ້ຍິນໃນລະດັບທີ່ພໍດີ, ເຮັດໃຫ້ບ້ານແຫ່ງນີ້ເບິ່ງມີຊີວິດ ແລະ ຄວາມສຸກສົດໃສ. ໃນຈັງຫວະນັ້ນເອງ, ສາຍຕາຂອງລາວ ກໍໄດ້ພາໄປຢຸດທີ່ເຮືອນໄມ້ຫຼັງໜຶ່ງໃຕ້ຮົ່ມໄມ້ໃຫຍ່. ເບິ່ງມີຍິງສາວຄົນໜຶ່ງກຳລັງຕຳເຂົ້າຢູ່ໃຕ້ຕົ້ນໄມ້ໃຫຍ່. ນາງມີໃບໜ້າຂາວຜ່ອງໃສ, ດວງຕາໃສຄືນ້ຳກັ້ງ ແລະ ຮອຍຍິ້ມອັນອ່ອນໂຍນຄືແສງຈັນທີ່ສະຫວ່າງໃນຄືນເດືອນເຕັມ. ຜົມຂອງນາງຍາວດຳເຖິງແຜ່ນຫຼັງ, ຖັກໄວ້ຢ່າງເປັນລະບຽບຮຽບຮ້ອຍ ແລະ ນາງກໍໄດ້ນຸ່ງສິ້ນໄໝລາຍດອກສີມ່ວງ, ຜ້າບຽງສີທອງອ່ອນທີ່ສະທ້ອນແສງແວວວາວ. ທ້າວທອງຄູນຢືນເບິ່ງດ້ວຍຄວາມຕົກຕະລຶງ, ຄືກັບທຳມະຊາດທັງໝົດທີ່ລາວໄດ້ເຫັນ ໄດ້ຢຸດສົນໃຈໄປທັງໝົດ ເພື່ອເບິ່ງນາງຜູ້ນັ້ນພຽງຜູ້ດຽວ. ໃນຂະນະທີ່ນາງຕຳເຂົ້າເພື່ອຈະປຸງອາຫານ, ນາງກໍເຫັນທ້າວທອງບຸນຢືນຢູ່ໃກ້ໆ ແລ້ວຢືນເບິ່ງດ້ວຍສາຍຕາອັນອ່ອນໂຍນ. ນາງຍິ້ມໃຫ້ລາວແບບເຂົ້າໃຈ ກ່ອນຈະເອີ້ນລາວດ້ວຍສຽງອັນນຸ້ມນວນວ່າ, ທ່ານຄົນແປກໜ້າມາຈາກໃສນໍ? ຂ້ອຍບໍ່ເຄີຍເຫັນໃຜໃນບ້ານນີ້ເລີຍ. ສຽງນັ້ນຄືສຽງດົນຕີທີ່ເຂົ້າໄປໃນໃຈຂອງລາວ ແລະ ຈາກຈັງຫວະນັ້ນ ຄວາມຮູ້ສຶກຮັກຄັ້ງທຳອິດກໍເກີດຂຶ້ນໃນໃຈຂອງນາຍພານຜູ້ຜ່ານທາງ. ນາງຜູ້ນັ້ນມີນາມວ່ານາງສົມພຽນ, ເປັນລູກສາວຄົນດຽວຂອງພໍ່ຕູ້ຄູນທອງ ແລະ ແມ່ຕູ້ອ່ອນຈັນ, ຜູ້ໃຫຍ່ບ້ານຜູ້ເຄັ່ງໃນຄວາມດີ ແລະ ຄວາມຊື່ສັດ. ການພົບປະນັ້ນຄືດວງດາວສອງດວງທີ່ບັງເອີນສ່ອງແສງພົບດຽວກັນໃນຄືນອັນສະຫງ່າງາມ. ຫຼັງຈາກນັ້ນເວລາຜ່ານໄປຢ່າງຄ່ອຍໆ ຄືລົມພັດໃນປ່າ. ຄວາມສຳພັນລະຫວ່າງທ້າວທອງບຸນ ແລະ ນາງສົມພຽນ ກໍຄ່ອຍໆເຕີບໂຕຂຶ້ນຢ່າງຄວາມເຂົ້າໃຈ ແລະ ຄວາມເມດຕາທີ່ມີຕໍ່ກັນ. ທ້າວທອງບຸນມັກຊ່ວຍນາງໃນວຽກເຮືອນ, ຕັດໄມ້, ເກັບນ້ຳ ຫຼື ຊ່ວຍຕຳເຂົ້າເມື່ອນາງຮູ້ສຶກເມື່ອຍ. ນາງສົມພຽນເຫັນຄວາມຂະຫຍັນ ແລະ ນ້ຳໃຈດີຂອງລາວ, ກໍຄ່ອຍໆເປີດໃຈຮັບລາວເຂົ້າມາໃນຊີວິດ. ສອງຄົນມັກໄປນັ່ງຢູ່ແຄມແມ່ນ້ຳທີ່ແສງຈັນສະທ້ອນກັບນ້ຳຄືກັບກະຈົກຄຳ. ທັງສອງກໍໄດ້ເວົ້າຄວາມໃນໃຈທີ່ບໍ່ຈຳເປັນຕ້ອງໃຊ້ຄຳຫຼາຍ, ແຕ່ພຽງສາຍຕາກໍຮູ້ວ່າຮັກກັນ. ຊາວບ້ານເຫັນຄວາມຜູກພັນຂອງທັງສອງກໍສະແດງຄວາມຍິນດີ. ເພາະທ້າວທອງບຸນແມ່ນຄົນຂະຫຍັນ, ຊື່ສັດ ແລະ ມີນ້ຳໃຈດີ. ພໍ່ຕູ້ຄູນທອງ ແລະ ແມ່ຕູ້ອ່ອນຈັນເຫັນວ່າທັງສອງມີຈິດໃຈຮັກກັນແທ້, ຈຶ່ງໄດ້ຕົກລົງໃຫ້ຈັດພິທີແຕ່ງງານຕາມປະເພນີຂອງໝູ່ບ້ານລັບແລ. ແລະ ໃນຄືນກ່ອນພິທີ, ແສງຕາເວັນລັບຂອບຟ້າລົງຢ່າງຄ່ອຍໆ, ທົ່ງນາເຕັມໄປດ້ວຍສຽງຮ້ອງເພງ ແລະ ກິ່ນຫອມດອກໄມ້ປ່າທີ່ຊາວບ້ານເອົາມາຕົບແຕ່ງສະຖານທີ່. ຜ້າທີ່ຖືກທໍດ້ວຍມືກໍຖືກປູໄວ້ເປັນທາງເຂົ້າ ແລະ ໄຟຈັນທະນ້ອຍໆກໍຖືກຈຸດສະຫວ່າງ, ເຮັດໃຫ້ທັງບ້ານສະຫວ່າງວາບຢ່າງອົບອຸ່ນ. ໃນມື້ພິທີ, ທ້າວທອງບຸນແຕ່ງກາຍໃສ່ຊຸດນາຍພານທີ່ສຸດສະອາດ, ມີຜ້າດອກສີທອງພາດບ່າ ແລະ ໃນຂະນະທີ່ນາງສົມພຽນກໍນຸ່ງສິ້ນໄໝລາຍດອກສີສົງຄຳ, ພາດຜ້າບຽງສີເຫຼືອງອ່ອນທີ່ສະທ້ອນແສງແວວວາວຄືກັບພະອາທິດໃນຍາມເຊົ້າ. ພໍ່ຕູ້ຄູນທອງເປັນຜູ້ນຳພິທີ ແລະ ກ່າວຄຳອວຍພອນວ່າ, ຈົ່ງຮັກກັນດ້ວຍຄວາມຊື່ສັດ ແລະ ຢູ່ຮ່ວມກັນຢ່າງມີຄວາມສຸກຕະຫຼອດຊີວິດ. ແລະ ສຽງຮ້ອງຍິນດີຂອງຊາວບ້ານກໍດັງກ້ອງກັບແສງທອງຂອງພະອາທິດທີ່ກຳລັງຕົກຂອບຟ້າ, ເປັນສັນຍາວ່າຄວາມຮັກແທ້ໄດ້ເກີດຂຶ້ນໃນບ້ານລັບແລອັນບໍລິສຸດແຫ່ງນີ້. ແລະ ເວລາກໍຜ່ານໄປມາຫຼາຍປີ. ຫຼັງຈາກມື້ພິທີແຕ່ງງານອັນອົບອຸ່ນ, ຊີວິດຂອງທ້າວທອງບຸນ ແລະ ນາງສົມພຽນ ກໍດຳເນີນໄປດ້ວຍຄວາມສຸກ ແລະ ຄວາມຮັກອັນສຸກສົມບູນ. ພວກເຂົາຢູ່ໃນເຮືອນໄມ້ນ້ອຍຫຼັງໜຶ່ງທີ່ຢູ່ໃຕ້ຕົ້ນໄມ້ໃຫຍ່ທີ່ມີນ້ຳໄຫຼຜ່ານໜ້າເຮືອນ ແລະ ທຸກໆຕອນເຊົ້າຈະໄດ້ຍິນສຽງນົກປ່າຮ້ອງເພື່ອປຸກໃຫ້ຕື່ນມາຮັບເອົາແສງຕາເວັນໃນມື້ຕໍ່ໄປ. ນາງສົມພຽນເຮັດໜ້າທີ່ເປັນແມ່ເຮືອນທີ່ດີ. ນາງຂະຫຍັນຕົ້ມເຂົ້າເຮັດອາຫານໃຫ້ຜົວກິນ, ສ່ວນທ້າວທອງບຸນກໍອອກໄປຫາຜັກ, ລ່າສັດ ແລະ ນຳມາປຸງເປັນອາຫານ. ຄວາມຮັກຂອງທັງສອງຄືລົມເບົາທີ່ຜ່ານປ່າ, ບໍ່ແຮງແຕ່ບໍ່ມີມື້ຂາດ. ແລະ ໃນປີທີສອງຂອງຊີວິດຄູ່ອັນສຸກສົມບູນ, ເມື່ອນາງສົມພຽນກໍໄດ້ກຳເນີດລູກຊາຍຄົນໜຶ່ງ, ນາງໄດ້ຕັ້ງຊື່ວ່າ ທ້າວໜູແດງ. ພໍ່ຕູ້ທອງຄູນ ແລະ ແມ່ຕູ້ອ່ອນຈັນກໍຍິ້ມດ້ວຍຄວາມພາກພູມໃຈ, ເພາະມັນຄືການສືບຊີວິດໃໝ່ໃນບ້ານລັບແລໃຫ້ມີຄວາມສຸກ ແລະ ມີຊີວິດຊີວາຕໍ່ໄປ. ທ້າວໜູແດງເປັນເດັກນ້ອຍມີໃບໜ້າສົດໃສ, ຍາມຫົວຮ້ອງຂອງລາວກໍສະທ້ອນແສງຕາເວັນ ເຮັດໃຫ້ບ້ານທັງບ້ານເບິ່ງສົດໃສຂຶ້ນໄດ້ທັນຕາ. ຄວາມຮັກຂອງສາມພໍ່ແມ່ລູກຄືຄວາມສຸກທີ່ມີສຽງເພງໃນເຮືອນໄມ້ອັນນ້ອຍໆກາງປ່າ. ທ້າວທອງບຸນເມື່ອເບິ່ງໜ້າເດັກນ້ອຍ ແລະ ເມຍຂອງຕົນ ກໍຮູ້ສຶກວ່າຕົນໄດ້ພົບຄວາມສຸກທີ່ແທ້ຈິງ, ຄືຄວາມສຸກທີ່ບໍ່ຈຳເປັນຕ້ອງມີຄຳເວົ້າຫຼາຍ, ແຕ່ເຕັມໄປດ້ວຍຄວາມຮູ້ສຶກອັນອົບອຸ່ນ ແລະ ຄວາມຮັກທີ່ບໍ່ມີຂອບເຂດ. ໃນຄວາມສຸກມັນກໍຊ່ອນໄວ້ຄວາມທົນທອບຢູ່ໃນບ່ອນໃດບ່ອນໜຶ່ງທີ່ບໍ່ມີໃຜຮູ້. ແລະ ໃນຕອນເຊົ້າມື້ໜຶ່ງ, ທ່າມກາງສາຍລົມເຢັນໆ ແລະ ແສງຕາເວັນອ່ອນໆທີ່ສ່ອງຜ່ານໃບໄມ້ ແລະ ນາງສົມພຽນໄດ້ຕື່ນແຕ່ເຊົ້າກ່ອນໄກ່ຂັນ ເພື່ອຕື່ນມາໜຸ່ງເຂົ້າ ແລະ ຈັດອາຫານໃຫ້ສາມີກັບລູກ ກ່ອນຈະອອກໄປເກັບຜັກຮາກໜໍ່ທີ່ປ່ານອກບ້ານ. ນາງເວົ້າດ້ວຍສຽງອັນອ່ອນໂຍນໃຫ້ກັບສາມີຟັງກ່ອນຈະອອກເດີນທາງວ່າ, ຂ້ອຍຈະກັບມາຕອນຕາເວັນຂຶ້ນເດີ້, ເຈົ້າຢູ່ເຮືອນເບິ່ງລູກໃຫ້ດີໆ. ທ້າວທອງບຸນຍິ້ມຕອບ ພ້ອມອຸ້ມລູກນ້ອຍໃສ່ອ້ອມກອດ, ຢືນເບິ່ງແມ່ເດີນຈາກໄປທາງທິດໃຕ້ຂອງປ່າທີ່ມີແສງແວວວາວປະສົມກັບຄວັນໝອກຈາງໆ. ຫຼັງຈາກນັ້ນ, ບ້ານກໍຄ່ອຍໆງຽບສະຫງົບ, ມີພຽງແຕ່ສຽງນົກຮ້ອງຢູ່ໄກໆ ແລະ ສຽງລົມທີ່ພັດຜ່ານຫຼັງຄາເຮືອນໄມ້. ທ້າວທອງບຸນໃຫ້ລູກນ້ອຍນອນໃນອ້ອມເອິກ, ນັ່ງເບິ່ງອອກໄປທາງນ້ຳຕົກເພື່ອຄິດຮອດຄິດເຖິງຄວາມສຸກທີ່ຜ່ານມາ. ແຕ່ໃນບາງຄວາມສະຫງົບສຸກນັ້ນ, ລາວເຫັນວ່າລູກນ້ອຍເລີ່ມຮ້ອງໄຫ້ໂດຍບໍ່ຮູ້ສາເຫດ. ທ້າວທອງບຸນພະຍາຍາມເກ້ຍກ່ອມ ຈັບລູກຂຶ້ນອຸ້ມ, ກ່າວດ້ວຍສຽງອ່ອນໂຍນ ແລະ ໂຍກໄປມາເພື່ອໃຫ້ລູກຢູ່ສະບາຍ. ແຕ່ຍິ່ງເກ້ຍກ່ອມກໍຍິ່ງຮ້ອງໄຫ້ໜັກຂຶ້ນ. ສຽງຮ້ອງຂອງລູກນ້ອຍດັງສັ່ນສະເທືອນໄປທົ່ວຫົວໃຈຂອງຜູ້ເປັນພໍ່ຢ່າງຫຼວງຫຼາຍ, ຈົນລາວເລີ່ມຕື່ນເຕັ້ນຈົນເຫື່ອອອກເຕັມໜ້າ. ຢູ່ໆ ທ້າວທອງບຸນກໍຄິດຂຶ້ນໄດ້ວ່າ ອາດຈະເປັນຄວາມຄິດຮອດແມ່ ເພາະລູກນ້ອຍຄົນນີ້ມັກຕິດແມ່ຫຼາຍ. ດ້ວຍຄວາມເມດຕາຂອງພໍ່ ແລະ ຄວາມຫ່ວງໃຍຂອງພໍ່ຄົນໜຶ່ງ, ລາວຈຶ່ງເວົ້າອອກໄປດ້ວຍຄຳຕົວະໃສ່ຄວາມຕັ້ງໃຈດີວ່າ, ເຊົາໄຫ້ຊະລູກ, ເດ້ ແມ່ເຈົ້າກຳລັງມາແລ້ວ. ແຕ່ບໍ່ຮູ້ເລີຍວ່າຄຳນ້ອຍໆນັ້ນຄືຈຸດເລີ່ມຕົ້ນຂອງຊະຕາກຳອັນໂຫດຮ້າຍທີ່ກຳລັງເກີດຂຶ້ນ. ຄຳຕົວະ ທີ່ເປັນພຽງຄຳປອບໃຈລູກ ຈະກາຍເປັນບາບທີ່ເຮັດໃຫ້ຊະຕາກຳຂອງທ້າວທອງບຸນປ່ຽນໄປຕະຫຼອດການ. ຫຼັງຈາກສຽງຄຳຂອງທ້າວທອງບຸນທີ່ເວົ້າອອກໄປດ້ວຍຄວາມເມດຕາຕໍ່ລູກນ້ອຍວ່າ ແມ່ກຳລັງມາແລ້ວເດ, ຄວາມງຽບສະຫງົບໃນເຮືອນໄມ້ກໍກັບມາອີກຄັ້ງ. ທ້າວທອງບຸນເບິ່ງໜ້າລູກນ້ອຍທີ່ຄ່ອຍໆຢຸດຮ້ອງ ແລະ ນອນຫຼັບໄປຢ່າງສະບາຍໃຈ. ພໍ່ລຸກຢືນຢູ່ນັ້ນ ດ້ວຍຄວາມໂລ່ງໃຈວ່າລູກໄດ້ພັກຜ່ອນແລ້ວ ແລະ ຄິດວ່າຄຳນ້ອຍນັ້ນເປັນພຽງຄຳເວົ້າທີ່ບໍ່ມີຜົນອັນໃດ. ແຕ່ໃນຂະນະນັ້ນເອງ, ທາງນອກເຮືອນ, ຍາຍສີຜິວ, ຍາຍໃຈຮ້ອນ, ຜູ້ຂຶ້ນຊື່ວ່າເປັນຄົນປາກໄວໃນບ້ານ, ກໍບັງເອີນຜ່ານມາເຫັນເຫດການນັ້ນພໍດີ. ນາງໄດ້ຍິນຄຳຂອງທ້າວທອງບຸນຢ່າງຊັດ, ແຕ່ບໍ່ຮູ້ເຫດຜົນທີ່ແທ້ຈິງຂອງມັນ. ໃນໃຈຂອງຍາຍສີຜິວເຕັມໄປດ້ວຍຄວາມຕື່ນເຕັ້ນ ແລະ ຄວາມຮູ້ສຶກວ່າມີການຜິດກົດຂອງໝູ່ບ້ານ. ນາງກໍບໍ່ໄດ້ລໍຖ້າ, ແຕ່ຮີບໄປບອກຊາວບ້ານຫຼາຍໆຄົນທີ່ຢູ່ໃກ້ຄຽງ ວ່າທ້າວທອງບຸນຂີ້ຕົວະ. ລາວເວົ້າວ່າແມ່ຂອງເດັກກຳລັງມາ, ທັງທີ່ຍັງບໍ່ມາເທື່ອ. ສຽງນັ້ນຖືກສົ່ງຕໍ່ປາກໜຶ່ງໄປຫາອີກປາກໜຶ່ງ, ຈົນສຸດທ້າຍກໍເຮັດໃຫ້ທັງບ້ານຮູ້ເຖິງເລື່ອງນັ້ນ. ສຽງກະຊິບກັນຂອງຊາວບ້ານຄ່ອຍໆກາຍເປັນສຽງຮ້ອງຕໍ່ວ່າຂອງທ້າວທອງບຸນທີ່ເຮັດຜິດກົດ. ທ້າວທອງບຸນທີ່ຍັງບໍ່ຮູ້ວ່າຄຳຂອງຕົນໄດ້ສ້າງຄວາມເຄື່ອນໄຫວໃຫຍ່ໃນບ້ານ, ລາວຍັງນັ່ງຢູ່ກັບລູກນ້ອຍໃນເຮືອນອັນສຸກສົມບູນ. ບໍ່ຮູ້ເລີຍວ່າໃນທຸກກ້າວຂອງລາວ, ຊະຕາກຳກໍຄ່ອຍໆຫັນປ່ຽນໄປອີກທາງໜຶ່ງ. ຄຳຕົວະກໍເກີດຈາກຄວາມຮັກ ແລະ ຄວາມເປັນຫ່ວງລູກ ໄດ້ກາຍເປັນພິດທີ່ຄ່ອຍໆຕັດຊະຕາກຳຂອງລາວຢ່າງຊ້າໆ ໂດຍລາວກໍບໍ່ຮູ້ໂຕ. ແລະ ໃນຕອນເຊົ້າມື້ຕໍ່ມາ, ອາກາດໃນບ້ານລັບແລເບິ່ງໜັກອຶດ ແລະ ງຽບສະຫງົບແບບແປກປະຫຼາດ. ລົມທີ່ເຄີຍພັດຜ່ານຄ່ອຍໆກໍເບິ່ງຢຸດຫາຍ. ແສງຕາເວັນທີ່ເຄີຍສ່ອງຜ່ານໃບໄມ້ກໍກາຍເປັນເງົາມືດ ຈົນທ້າວທອງບຸນຮູ້ສຶກປະຫຼາດໃຈ. ຢູ່ໆກໍມີສຽງກະດິ່ງດັງຈາກຫ້ອງກາງບ້ານ. ສຽງນັ້ນເປັນສັນຍານຂອງການເຊີນຊາວບ້ານມາຮ່ວມປະຊຸມດ່ວນ. ຜູ້ຄົນຕ່າງອອກມາຈາກເຮືອນ, ໃສ່ຜ້າພື້ນເມືອງສີຂາວອ່ອນ ແລະ ໃບໜ້າເບິ່ງຄືເຄັ່ງຄຽດ. ໃນເວລານັ້ນ, ທ້າວທອງບຸນຍັງບໍ່ຮູ້ວ່າເລື່ອງທີ່ກຳລັງເກີດຂຶ້ນນັ້ນມີຕົ້ນເຫດ ແລະ ຢູ່ກາງຫ້ອງປະຊຸມຂະໜາດໃຫຍ່, ພໍ່ຕູ້ຄູນທອງຜູ້ເປັນຜູ້ໃຫຍ່ບ້ານ ນັ່ງຢູ່ບ່ອນກາງ ແລະ ຊາວບ້ານຫຼາຍໆຄົນກໍນັ່ງອ້ອມຮອບ. ຍາຍສີຜິວໄດ້ລຸກຂຶ້ນດ້ວຍໃບໜ້າອັນເຄັ່ງຄຽດ ແລະ ກ່າວດ້ວຍສຽງສັ່ນ ດ້ວຍຄວາມຮູ້ສຶກວ່າຕົນເອງກຳລັງປົກປ້ອງກົດຂອງບ້ານ. ຂ້ອຍເຫັນກັບຕາ ທ້າວທອງບຸນເວົ້າຕົວະລູກນ້ອຍຂອງລາວ, ເວົ້າວ່າແມ່ກຳລັງມາ, ທັງໆທີ່ບໍ່ແມ່ນຄວາມຈິງ. ສຽງຂອງຊາວບ້ານອື່ນໆຮ້ອງໂຮ ແລະ ເວົ້າຄົນລະຄຳ, ຈົນເຮືອນໄມ້ສັ່ນໄປດ້ວຍສຽງສົນທະນາ. ພໍ່ຕູ້ຄູນທອງຍົກມືຂຶ້ນ ເພື່ອໃຫ້ທຸກຄົນງຽບສະຫງົບ ແລະ ກ່າວດ້ວຍສຽງອັນໜັກແໜ້ນວ່າ, ບ້ານເຮົາມີກົດທີ່ຖືກສືບທອດຈາກບັນພະບຸລຸດວ່າ ຫ້າມຕົວະໂດຍເດັດຂາດ, ແມ່ນຄວາມຜິດທີ່ບໍ່ອາດໃຫ້ອະໄພໄດ້. ສາຍຕາຂອງລາວຫັນໄປເບິ່ງທ້າວທອງບຸນດ້ວຍຄວາມເຈັບໃຈ ແລະ ຜິດຫວັງ. ນາງສົມພຽນຢືນຢູ່ທາງຂ້າງ, ນ້ຳຕາໄຫຼອອກຈາກດວງຕາໃສໆ, ແຕ່ກໍບໍ່ກ້າເວົ້າຄຳໃດ. ຫຼັງຈາກຄວາມງຽບສັ້ນໆ, ພໍ່ຕູ້ຄູນທອງໄດ້ກ່າວດ້ວຍສຽງອັນເບົາແຕ່ເຈັບລຶກວ່າ, ລູກເຂີຍ, ກົດຂອງບ້ານມັນເຄັ່ງ ແລະ ຂ້ອຍບໍ່ອາດຜ່ານມັນໄປໄດ້. ຂ້ອຍຕ້ອງຂັບເຈົ້າອອກຈາກບ້ານນີ້ຕາມທຳນຽມ. ຄຳນັ້ນຄືມີດແຫຼມຕັດຜ່າຫົວໃຈຂອງທ້າວທອງບຸນ. ລາວກົ້ມຫົວລົງ, ນ້ຳຕາໄຫຼລົງອາບແກ້ມ ແລະ ກ່າວດ້ວຍສຽງສັ່ນໆວ່າ, ຂ້ອຍຮູ້ວ່າຂ້ອຍຜິດ, ແຕ່ຂ້ອຍກໍບໍ່ໄດ້ຕັ້ງໃຈຊົ່ວ. ຂ້ອຍພຽງແຕ່ຢາກໃຫ້ລູກຢຸດຮ້ອງໄຫ້ເທົ່ານັ້ນ. ແຕ່ບໍ່ມີຜູ້ໃດສາມາດຕ້ານກົດຂອງບ້ານໄດ້. ແລະ ໃນຄືນນັ້ນ, ທ້າວທອງບຸນຖືກຕັດສິນໃຫ້ອອກຈາກບ້ານລັບແລໃນຍາມຕາເວັນຂຶ້ນຂອງມື້ຕໍ່ໄປ. ຄືນນັ້ນແມ່ນຄືນທີ່ດວງຈັນໄດ້ລົງໄປໃນຂອບເມກອັນມືດມິດ ແລະ ດວງດາວທັງຟ້າກໍຮ້ອງໄຫ້ພ້ອມກັບຄວາມເຈັບປວດໃນໃຈຂອງຜູ້ຊາຍທີ່ຖືກພິພາກສາ. ເຊົ້າມື້ຖັດມາ, ເມື່ອແສງຕາເວັນຍັງບໍ່ທັນປາກົດຢູ່ເທິງພູເຂົາ, ບ້ານລັບແລກໍງຽບສະຫງົບຢ່າງແປກປະຫຼາດ. ມີພຽງລົມພັດຜ່ານໃບໄມ້ ແລະ ສຽງຂອງຈັກຈັ່ນທີ່ກຳລັງຮ້ອງຢູ່ໃກ້ໆ. ທ້າວທອງບຸນເກັບເຄື່ອງຂອງລາວໃສ່ຖົງພາຍຢ່າງເປັນລະບຽບ. ທຸກຢ່າງເບິ່ງງ່າຍໆ ແຕ່ເຕັມໄປດ້ວຍຄວາມເຈັບໃຈ. ໃນມືຂອງລາວມີຫຍ້າປ່າທີ່ເຮັດເປັນສາກດື່ມ ແລະ ເຄື່ອງໃຊ້ນ້ອຍໆຈາກເຮືອນທີ່ເຄີຍເຕັມໄປດ້ວຍຄວາມສຸກ. ນາງສົມພຽນຢືນຢູ່ຕໍ່ໜ້າປະຕູ, ດວງຕາເຕັມໄປດ້ວຍນ້ຳຕາ, ແຕ່ພະຍາຍາມຍິ້ມເພື່ອບໍ່ໃຫ້ຜົວທຸກໃຈ. ນາງອຸ້ມລູກນ້ອຍທີ່ຍັງນອນຢູ່ຕັກ ແລະ ຄ່ອຍໆຍ່າງເຂົ້າມາໃກ້ຜົວຂອງຕົນ. ນາງຍື່ນຖົງຜ້ານ້ອຍໆໃຫ້ທ້າວທອງບຸນ. ໃນນັ້ນມີຫົວຂີງຈຳນວນໜຶ່ງທີ່ນາງເອົາໃສ່ໄວ້ໃຫ້, ແລ້ວກ່າວດ້ວຍສຽງສັ່ນວ່າ, ຂີງນີ້ເປັນຂອງດີຂອງໝູ່ບ້ານເຮົາ. ມັນຈະຊ່ວຍໃຫ້ເຈົ້າໃນທາງທີ່ຍາກລຳບາກ. ເມື່ອມາຮອດໂລກມະນຸດແລ້ວ, ເຈົ້າຈົ່ງຮັກສາໄວ້ໃຫ້ດີ, ຢ່າຖິ້ມມັນເດັດຂາດ. ທ້າວທອງບຸນຮັບຖົງນັ້ນດ້ວຍນ້ຳຕາໃນດວງຕາ, ແລ້ວກ່າວຂຶ້ນຢ່າງສັ້ນໆວ່າ, ຂ້ອຍຈະຈື່ຈຳຄຳເຈົ້າໄວ້ຕະຫຼອດຊີວິດ. ຊາວບ້ານຫຼາຍຄົນກໍມາຢືນຢູ່ໃກ້ໆ ເພື່ອສົ່ງທາງດ້ວຍໃບໜ້າອັນເສົ້າໝອງ. ພໍ່ຕູ້ຄູນທອງ ຜູ້ເປັນຫົວໜ້າບ້ານ ກ້າວເຂົ້າມາຊີ້ນິ້ວມືໃຫ້ເສັ້ນທາງທີ່ມີແສງເຫຼືອງທອງຊັດເຈນຂຶ້ນຢູ່ໜ້າຟ້າ ແລະ ກ່າວດ້ວຍສຽງຂຶ້ນຈາກໃຈວ່າ, ເຈົ້າຈົ່ງເດີນຕາມທາງນີ້ໄປໂດຍໄວ, ຢ່າຫັນຫຼຽວຫຼັງກັບມາໂດຍເດັດຂາດ, ແລະ ເຈົ້າຈົ່ງອອກຈາກປ່ານີ້ໃຫ້ທັນກ່ອນທີ່ພະອາທິດຈະຂຶ້ນ. ຄຳນັ້ນຄືຄຳອວຍພອນ ແລະ ຄຳເຕືອນຈາກທຳມະຊາດ. ນາງສົມພຽນອຸ້ມລູກນ້ອຍຂຶ້ນໂບກມືລາຜົວຂອງນາງດ້ວຍນ້ຳຕາອາບແກ້ມ. ທ້າວທອງບຸນກ້າວໄປຂ້າງໜ້າຢ່າງຊ້າໆ, ທຸກກ້າວຂອງລາວເບິ່ງຄືຕັດຂາດຈາກຊີວິດເກົ່າ. ລາວບໍ່ກ້າຫັນຫຼັງກັບມາອີກ, ແຕ່ໃນໃຈມີພຽງສຽງຂອງຄຳອຳລາ ແລະ ສຽງຮ້ອງໄຫ້ຂອງຍິງສາວທີ່ລາວຮັກຕະຫຼອດຊີວິດ. ເມື່ອແສງຕາເວັນທອງອ່ອນໆເລີ່ມສ່ອງຜ່ານໃບໄມ້, ທ້າວທອງບຸນຢືນຢູ່ທາງເຂົ້າປ່າຖືຖົງ, ພາຍໃນມີຫົວຂີງ ແລະ ຄຳອວຍພອນຈາກເມຍທີ່ຮັກຢ່າງເຕັມໃຈ. ຊາວບ້ານຈຳນວນໜຶ່ງມາຢືນຢູ່ໃກ້ໆເພື່ອສົ່ງທາງດ້ວຍສາຍຕາເສົ້າໝອງ. ບາງຄົນຍົກມືຂຶ້ນເພື່ອອວຍພອນໃຫ້ລາວປອດໄພ. ບາງຄົນເອີ້ນຄ່ອຍໆວ່າ, ຈົ່ງຈື່ຈຳກົດຂອງບ້ານເຮົາໄວ້, ຢ່າຝ່າຝືນມັນ. ເຮືອນໄມ້ເບື້ອງຫຼັງເບິ່ງຄືຈະຖືກຫໍ່ໄວ້ດ້ວຍຄວັນຂາວຈາງໆ ແລະ ສຽງລົມກໍຮ້ອງຄືກຳລັງອຳລາຜູ້ຈາກໄປ. ພໍ່ຕູ້ຄູນຄຳຜູ້ເປັນຫົວໜ້າບ້ານຍ່າງມາຢ່າງຊ້າໆ ແລ້ວກໍຈັບປາຂອງທ້າວທອງບຸນ ດ້ວຍສາຍຕາອັນເຕັມໄປດ້ວຍຄວາມເສົ້າໃຈ, ແຕ່ກໍເຕັມໄປດ້ວຍຄວາມເຂັ້ມງວດຂອງຜູ້ນຳ. ລາວເວົ້າດ້ວຍສຽງເບົາໆ ແຕ່ມີນ້ຳໜັກວ່າ, ທອງບຸນ, ເຈົ້າແມ່ນຄົນດີ, ແຕ່ກົດຂອງບ້ານກໍບໍ່ອາດຖືກລະເມີດໄດ້. ຈົ່ງຈຳໄວ້ສາມຢ່າງກ່ອນອອກຈາກບ້ານນີ້. ຢ່າຫັນຫຼັງກັບ, ຢ່າມຸມເບິ່ງທາງເກົ່າ ແລະ ຢ່າປ່ອຍໃຫ້ຄວາມສົນໃຈນຳເຈົ້າກັບຄືນມາ. ສຽງຂອງລາວສັ່ນອອກຈາກໃຈ, ຄຳຟັງຄືການປະທັບຕາໃນຈິດວິນຍານ. ຫຼັງຈາກນັ້ນລາວໄດ້ຊີ້ນິ້ວມືໄປທາງໜ້າ, ທາງທີ່ປົກຄຸມດ້ວຍແສງສີເຫຼືອງທອງຈາງໆ ແລະ ກ່າວຂຶ້ນວ່າ, ເສັ້ນທາງນີ້ແມ່ນທາງດຽວທີ່ຈະພາເຈົ້າອອກຈາກປ່ານີ້. ໃຫ້ອອກໄປໃຫ້ທັນກ່ອນທີ່ພະອາທິດຈະຂຶ້ນ ແລະ ຈົ່ງຢ່າເລີຍຟັງສຽງໃດໆ, ບໍ່ວ່າຈະເປັນສຽງຄົນ ຫຼື ສຽງສັດ, ເພາະມັນອາດບໍ່ແມ່ນສິ່ງມີຢູ່ຈິງ. ຄຳເຕືອນນັ້ນຄືຄຳສັດສານສຸດທ້າຍຂອງຜູ້ໃຫຍ່ທີ່ມີຕໍ່ຜູ້ຖືກຂັບອອກຈາກບ້ານດ້ວຍຄວາມເມດຕາ. ທ້າວທອງບຸນກົ້ມຫົວລົງ ກ່າວຂອບໃຈຜູ້ໃຫຍ່ບ້ານ, ນ້ຳຕາໄຫຼອາບແກ້ມຢ່າງບໍ່ອາດຕ້ານທານໄດ້. ແລ້ວລາວກໍຫັນກັບໄປທາງເສັ້ນທາງທີ່ສະຫວ່າງອ່ອນໄຫວ, ໃນໃຈມີພຽງຄຳຂອງຜູ້ໃຫຍ່ທີ່ດັງຊ້ຳຢູ່ຢ່າງບໍ່ຂາດ. ຢ່າຫັນຫຼັງກັບ ແລະ ຢ່າຢຸດຟັງສຽງໃດໆ. ເປັນສຽງທີ່ຄ່ອຍໆຫຼອກຫຼອນຢູ່ໃນໃຈຂອງທ້າວທອງບຸນມາຕະຫຼອດທາງ. ທ້າວທອງບຸນເດີນຕາມເສັ້ນທາງສີທອງທີ່ຜູ້ໃຫຍ່ຊີ້ໃຫ້. ລົມເຊົ້າພັດປັ່ນໃບໄມ້ອັນເຢັນໆ ແລະ ແສງຈັນທີ່ຍັງບໍ່ທັນຈາງຫາຍໄປ ສ່ອງຜ່ານໃບໄມ້ ເຮັດໃຫ້ເສັ້ນທາງເບິ່ງສະຫວ່າງອ່ອນນ້ອງຄວາມຫວັງໃນໃຈຂອງລາວ. ທ້າວທອງບຸນກ້າວໄປຂ້າງໜ້າດ້ວຍຄວາມມຸ່ງໝັ້ນ. ຖົງພາຍຫ້ອຍຢູ່ບ່າ ຂ້າງໃນມີຫົວຄີງທີ່ນາງສົມພຽນມອບໃຫ້ ແລະ ຄຳຂອງນາງກໍດັງຊ້ຳຢູ່ໃນໃຈ, ຈົ່ງຮັກສາມັນໄວ້ເດີ້. ຄຳນັ້ນຄືຄຳສັ່ງອັນສັກສິດທີ່ຍັງຂ້ອງຢູ່ໃນຈິດວິນຍານຂອງລາວ. ທາງຂ້າງໜ້າຂຶ້ນພູສູງສົ່ງ, ລາວເດີນຜ່ານກ້ອນຫີນ ແລະ ປ່າໄມ້ໜາໆ ຈົນເຫື່ອເປື້ອນໜ້າ, ແຕ່ລາວກໍບໍ່ຢຸດ. ລົມເຢັນພັດຜ່ານ, ນ້ຳຄ້າງໃນໃບໄມ້ເປັນແສງສະທ້ອນກັບແສງຈັນ. ຮູ້ສຶກຄືວ່າປ່າກຳລັງເບິ່ງ ແລະ ສົງໄສຜູ້ຈາກຕ່າງໂລກຜູ້ນີ້. ຄວາມງຽບສະຫງົບ ແລະ ຄວາມອ້າງວ້າງຢູ່ຂ້າງທົ່ວທາງ. ມີພຽງສຽງກ້າວຕີນ ແລະ ສຽງລົມທີ່ພັດໃບໄມ້. ທ້າວທອງບຸນຮູ້ສຶກຄືຕົນເອງຢູ່ຄົນດຽວໃນໂລກທີ່ບໍ່ຮູ້ຈັກ, ແຕ່ລາວກໍຍັງກ້າກ້າວຕໍ່ໄປດ້ວຍຫົວໃຈອັນເຂັ້ມແຂງ. ຫຼັງຈາກຜ່ານພູຫຼາຍລູກ, ລາວກໍມາຮອດລຳນ້ຳທີ່ໄຫຼລົງຈາກພູເຂົາສູງ. ນ້ຳໃສຄືກະຈົກທອງຄຳ ສະທ້ອນແສງຈາງໆ ແລະ ເມື່ອລາວກະໂດດຂ້າມນ້ຳ, ຖົງພາຍທີ່ຫ້ອຍຢູ່ບ່າກໍເບິ່ງຄືຈະໜັກຂຶ້ນທຸກຄັ້ງ. ທ້າວທອງບຸນຮູ້ສຶກປະຫຼາດ, ແຕ່ກໍຄິດວ່າເປັນຄວາມເໜື່ອຍລ້າຂອງຕົນ, ຈຶ່ງບໍ່ໃສ່ໃຈ. ລາວເດີນຜ່ານນ້ຳດ້ວຍຄວາມໝັ້ນໃຈ. ຜ່ານຄື້ນເຢັນໆ ແລະ ລາວສາບານກັບຕົນເອງວ່າຈະບໍ່ຫັນຫຼັງກັບ ແລະ ຈະບໍ່ຢຸດຟັງສຽງໃດໆທັງນັ້ນ, ເພາະລາວຮູ້ດີວ່າການກັບຄືນໄປຫາສິ່ງເກົ່າແມ່ນການປິດທາງຊະຕາກຳໃໝ່. ເສັ້ນທາງສີທອງທີ່ທ້າວທອງບຸນກ້າວມາໄດ້ເບິ່ງຄືຍາວອອກໄປທີ່ບໍ່ມີສິ້ນສຸດ. ລົມເຢັນໆພັດຜ່ານໃບໄມ້ ເຮັດໃຫ້ສຽງຄືຄົນຫາຍໃຈທີ່ເໜື່ອຍລ້າ. ທ້າວທອງບຸນດຳເນີນທາງຢ່າງບໍ່ຢຸດພັກ, ແຕ່ໃນໃຈກໍຄອບງຳດ້ວຍຄວາມຄິດຮອດ ແລະ ຄິດເຖິງເມຍ ແລະ ລູກນ້ອຍທີ່ປ່ອຍໄວ້ຢູ່ເບື້ອງຫຼັງ. ເມື່ອຄືນມາຫາລາວໂດຍບໍ່ຮູ້ຕົວ, ແສງຈັນສີເງິນສະທ້ອນຜ່ານໃບໄມ້ຄືແສງຕາເວັນສີທອງຂອງວັນກ່ອນ. ທຸກກ້າວຂອງລາວເບົາຄືບໍ່ມີແຮງ, ແຕ່ຖົງພາຍທີ່ຢູ່ໃນບ່ານັ້ນກັບໜັກຂຶ້ນເລື້ອຍໆ ຄືມີກ້ອນຫີນເຂົ້າມາເພີ່ມທຸກຄັ້ງ. ລາວຈຶ່ງຢຸດ ແລະ ເອົາມືຈັບໄປທີ່ຖົງພາຍຂຶ້ນມາເບິ່ງ. ມັນໜັກເກີນໄປຈົນເຮັດໃຫ້ບ່າໄຫຼ່ລາວເກືອບຫັກ. ຄວາມຄິດເກົ່າຂອງມະນຸດໄດ້ກະຊາກໃຈຂອງລາວໃຫ້ຄິດວ່າ ຖ້າຖົງໜັກກໍເປັນເພາະຂອງທີ່ຢູ່ພາຍໃນ. ດ້ວຍຄວາມເໜື່ອຍລ້າ ແລະ ຢາກໃຫ້ທາງເບົາລົງ, ທ້າວທອງບຸນຈຶ່ງເປີດຖົງພາຍ, ຈົກເອົາຫົວຄີງອອກມາທີລະຫົວ ແລະ ຖິ້ມໄປຂ້າງທາງ. ທຸກຄັ້ງທີ່ຄີງຕົກກະທົບດິນ, ມັນສະທ້ອນແສງຈາງໆ ດັ່ງທອງຄຳ, ແຕ່ລາວກໍບໍ່ໄດ້ສັງເກດ. ພາຍໃນເບົາຂຶ້ນ, ລາວຮູ້ສຶກເບົາຫົວໃຈ ແລະ ຄິດວ່າຕົນເອງເຮັດຖືກແລ້ວ. ແຕ່ໃນທຸກຈຸດທີ່ລາວຖິ້ມຫົວຄີງນັ້ນ, ດິນກໍສັ່ນເບົາ ແລະ ແສງສີທອງຈາງໆກໍປະກາຍຂຶ້ນຄືສິ່ງທີ່ມີຊີວິດ. ເວລາກໍຜ່ານໄປຫຼາຍຊົ່ວໂມງ. ທ້າວທອງບຸນເດີນທາງຜ່ານພູເຂົາມາຫຼາຍລູກ ແລະ ແມ່ນ້ຳມາຫຼາຍເສັ້ນ. ຖົງຂອງລາວເບົາຈົນເກືອບບໍ່ມີນ້ຳໜັກ, ແຕ່ຫົວໃຈຂອງລາວກັບບໍ່ເບົາລົງເລີຍ, ເພາະຄວາມຄິດຮອດກໍໂຜ່ຂຶ້ນມາໃນໃຈທຸກຄັ້ງທີ່ເບິ່ງທ້ອງຟ້າ. ລາວຮູ້ສຶກວ່າເສັ້ນທາງທີ່ໄປຂ້າງໜ້າມັນຊ້າ ແລະ ທຸກຢ່າງຮອບຂ້າງດູງຽບສະຫງົບ ແລະ ແປກປະຫຼາດ, ຄືມີຜູ້ໃດຄອຍເບິ່ງຢູ່ໃນຮົ່ມໄມ້. ແຕ່ທ້າວທອງບຸນກໍຍັງຢືນຢັນຢູ່ກັບຄຳສັນຍາຂອງຜູ້ໃຫຍ່ວ່າ ຈະບໍ່ຫັນຫຼັງ ແລະ ຈະບໍ່ຢຸດຟັງສຽງໃດໆ. ຍ້ອນຄວາມເມື່ອຍລ້າເຮັດໃຫ້ລາວເກືອບລົ້ມລົງ. ຖົງພາຍກັບໜັກຂຶ້ນອີກຄັ້ງ ແລະ ລາວກໍຈົກເອົາຄີງຖິ້ມອອກສອງສາມຫົວ ເຮັດໃຫ້ທາງເບົາຂຶ້ນ, ແຕ່ບໍ່ມີໃຜຮູ້ວ່າທຸກຄັ້ງທີ່ທ້າວທອງບຸນຖິ້ມຫົວຄີງນັ້ນ ເປັນຈຸດເກີດຂອງຄວາມມະຫັດສະຈັນໃນພາຍພາກໜ້າ. ເຊົ້າມື້ຕໍ່ມາ, ແສງຕາເວັນສີທອງອ່ອນໆສ່ອງຜ່ານໃບໄມ້ຢ່າງສົດໃສ. ທ້າວທອງບຸນເດີນອອກຈາກປ່ານານາ ຈົນເຫັນທິວທັດກວ້າງໃຫຍ່ຂ້າງໜ້າ. ລາວສູດລົມເຢັນໆເຂົ້າໃນປອດ, ຮູ້ສຶກວ່າພະອາທິດໃໝ່ກຳລັງສ່ອງສະຫວ່າງໃນຄວາມຫວັງໃນຊີວິດອີກຄັ້ງ. ຖົງພາຍທີ່ຢູ່ບ່າຄືເບົາ, ແຕ່ຢູ່ໆມັນກໍໜັກຂຶ້ນອີກຄັ້ງ, ຄືມີຂອງໜັກໆຫຼາຍຢູ່ຂ້າງໃນ. ລາວເອົາມືຈົກຖົງລົງເຂົ້າໄປເບິ່ງວ່າເປັນຫຍັງຄືໜັກແທ້. ແຕ່ທັນໃດນັ້ນ, ສາຍຕາຂອງລາວກໍເບິ່ງເຫັນສິ່ງປະຫຼາດຫຼາຍຢ່າງທີ່ບໍ່ເຄີຍເຫັນມາກ່ອນ. ພາຍໃນຖົງພາຍທີ່ມີຫົວຄີງທີ່ນາງສົມພຽນເອົາໃຫ້, ບໍ່ແມ່ນຫົວຄີງເຫຼືອງທຳມະດາອີກຕໍ່ໄປ, ແຕ່ກາຍເປັນທອງຄຳບໍລິສຸດສີເຫຼືອງທອງ, ສະຫວ່າງແວວວາວດັ່ງແສງຕາເວັນ. ລາວຕົກຕະລຶງຢືນນິ່ງ, ໃນໃຈເຕັ້ນແຮງດ້ວຍຄວາມຕື່ນເຕັ້ນ ແລະ ປະຫຼາດໃຈ. ມືຂອງລາວສັ່ນຄ່ອຍໆ ເມື່ອຍື່ນໄປຈັບທອງຄຳເຫຼົ່ານັ້ນ ແລະ ໃນຂະນະດຽວກັນກໍມີແສງສະຫວ່າງພຸ່ງຂຶ້ນຈາກຖົງພາຍ ຈົນຕາລາວເກືອບບອດ. ທ້າວທອງບຸນຫົວໃຈພອງ ແລະ ຮູ້ສຶກເສຍດາຍຢ່າງໜັກ, ເພາະຄີງທີ່ລາວຖິ້ມໄປຕາມທາງອາດກາຍເປັນທອງຄຳແບບເຊັ່ນດຽວກັນ. ຄວາມຄິດເສຍດາຍ ແລະ ຢາກໄດ້ກັບຄືນຄ່ອຍໆເຕີບໂຕໃນໃຈລາວ. ທ້າວທອງບຸນຈ້ອງເບິ່ງທອງຄຳນັ້ນດ້ວຍສາຍຕາອັນໜັກແໜ້ນ ແລະ ຄວາມສົນໃຈຂອງມະນຸດກໍເລີ່ມກະຕຸ້ນຂຶ້ນມາໃນໃຈລາວອີກຄັ້ງ. ລາວເບິ່ງທາງໜ້າ ແລະ ທາງຫຼັງຢ່າງສະຫງົບ, ພຽງແຕ່ລົມພັດຜ່ານໃບໄມ້. ສາຍຕາຂອງລາວຄ່ອຍໆຫັນຫຼັງໄປທາງທີ່ຕົນເຄີຍຜ່ານມາ ດ້ວຍຄວາມຮູ້ສຶກປະຫຼາດປະສົມລັງເລ, ຄວາມຢາກຮູ້, ຄວາມໂລບ ແລະ ຄວາມຄິດຮອດຄິດເຖິງບ້ານທີ່ຈາກມາ. ແຕ່ໃນໃຈເລິກໆຂອງຄຳເຕືອນຂອງຜູ້ໃຫຍ່ບ້ານກໍຍັງດັງບໍ່ເຊົາ. ຄວາມຄິດຮອດຄິດເຖິງບ້ານທີ່ຈາກມາ, ແຕ່ໃນໃຈເລິກໆ ຄຳເຕືອນຂອງຜູ້ໃຫຍ່ກໍຍັງດັງຢູ່ບໍ່ເຊົາ. ຢ່າຫັນຫຼັງກັບໂດຍເດັດຂາດ, ແຕ່ຄວາມເສຍດາຍໃນໃຈຂອງມະນຸດແມ່ນໜັກແໜ້ນຫຼາຍກວ່າສຽງເຕືອນຂອງປັນຍາ. ຄວາມຄິດເສຍດາຍເລີ່ມເຕີບໂຕໃນໃຈຂອງທ້າວທອງບຸນ ຄືໄຟທີ່ລຸກຮ້ອນຈາກທາງໃນ. ຄຳເຕືອນຂອງຜູ້ໃຫຍ່ດັງຊ້ຳຢູ່ໃນຫົວໃຈ, ເບິ່ງຄືຈະອ່ອນລົງ ເມື່ອຄວາມໂລບ ແລະ ຄວາມຢາກໄດ້ກັບຄືນກໍເພີ່ມຂຶ້ນທຸກຂະໜານ. ລາວຈ້ອງເບິ່ງທອງຄຳພາຍໃນຖົງພາຍຢ່າງບໍ່ກະພິບຕາ ແລະ ເຊິ່ງເພີ່ມຄວາມເຊື່ອໃນໃຈວ່າ ຄີງທີ່ຖິ້ມໄປຕາມທາງກ່ອນໜ້ານັ້ນ ກໍຈະກາຍເປັນທອງຄຳຄ້າຍຄືກັນນີ້. ຄວາມຄິດນັ້ນຄືສຽງເຍົ້າຍວນຈາກລົມໃນຫູ, ເຊິ່ງກະຊາກໃຈລາວໃຫ້ຫັນຫຼັງກັບທາງເກົ່າ. ທ້າວທອງບຸນຢືນນິ່ງເບິ່ງສອງທາງໜ້າ ເປັນເສັ້ນທາງສູ່ຄວາມປອດໄພທີ່ຢູ່ດ້ານຫຼັງ ທີ່ເຕັມໄປດ້ວຍຄວາມມືດມົນ ແລະ ຄວາມລຶກລັບ. ຢູ່ໃນຫົວລາວມີສຽງສອງສຽງຕໍ່ສູ້ກັນ, ສຽງໜຶ່ງເຕືອນວ່າຢ່າຫັນຫຼັງກັບ, ແຕ່ອີກສຽງໜຶ່ງກ່າວຢ່າງເບົາໆ ຄືກັບສຽງຂອງຄວາມທະເຍີທະຍານ ວ່າ ຂີງນັ້ນແມ່ນທອງຄຳ, ຈົ່ງກັບໄປເອົາມັນຄືນ. ທ້າວທອງບຸນຫຼັບຕາຫາຍໃຈເຂົ້າເລິກ ແລະ ທ່າມກາງຄວາມລັງເລນັ້ນ, ລາວກໍຫັນຫຼັງກັບໄປທາງເກົ່າທັນທີ. ເສັ້ນທາງທີ່ເຄີຍເປັນສີທອງສະຫວ່າງ, ບັດນີ້ເບິ່ງຄືມືດມົວ, ມີຄວັນຂາວຈາງໆລອຍປົກຄຸມ ແລະ ລົມເຢັນພັດມາກັບສຽງຮ້ອງຂອງຄຳວິນຍານ. ທ້າວທອງບຸນຍ່າງກັບຂຶ້ນພູຜ່ານທາງທີ່ເຄີຍຜ່ານໃນການຈາກມາ. ທຸກຈຸດທີ່ລາວເຄີຍຖິ້ມຫົວຂີງໄວ້, ບັດນີ້ມີສີເຫຼືອງທອງສະຫວ່າງອອກຈາກດິນ, ຄືດອກໄມ້ທີ່ເບີກບານໃນຄວາມມືດ. ທ້າວທອງບຸນຕື່ນເຕັ້ນ, ກ້າວໄປຂ້າງໜ້າເພື່ອຈັບຂີງຂຶ້ນ, ແຕ່ເມື່ອເຂົ້າໄປໃກ້, ສິ່ງນັ້ນກໍກາຍເປັນຕົ້ນໄມ້ນ້ອຍໆທີ່ມີຮູບໃບຂີງ ແລະ ແສງສີທອງລອຍຢູ່ອ້ອມຮອບ. ຄວາມສົນໃຈ ແລະ ຄວາມເສຍດາຍລວມກັນເຮັດໃຫ້ລາວຢືນງົງ. ພາຍໃນວິນາທີນັ້ນ, ດິນໃຕ້ຕີນຂອງລາວເລີ່ມສັ່ນສະເທືອນ. ແສງທອງຈາກພື້ນດິນທີ່ລາວເຄີຍຖິ້ມຫົວຂີງໄວ້ກໍສະຫວ່າງຂຶ້ນທັງໝົດ. ທ້າວທອງບຸນຈ້ອງເບິ່ງຢ່າງຕະລຶງ. ດິນເຫຼົ່ານັ້ນກໍຜຸດຂຶ້ນຕົ້ນຂີງທອງຂຶ້ນມາຫຼາຍລ້ານຕົ້ນ ແລະ ແສງຂອງພວກມັນເຮັດໃຫ້ຟ້າສະຫວ່າງໄປທົ່ວ. ລາວຮູ້ທັນທີວ່າ ຄວາມສົນໃຈ ແລະ ຄວາມໂລບຂອງຕົນເຮັດໃຫ້ທຳມະຊາດກຳລັງສະແດງອຳນາດອອກມາ, ແຕ່ມັນກໍສາຍເກີນໄປແລ້ວ. ໃນຂະນະທີ່ແສງທອງຈາກຕົ້ນຂີງຫຼາຍລ້ານຕົ້ນສະຫວ່າງຂຶ້ນໄປທົ່ວທິວທັດ, ພູເຂົາ ແລະ ປ່າໄມ້ທັງໝົດເບິ່ງຄືຈະຖືກຈູດໃຫ້ລຸກໄຟຂຶ້ນດ້ວຍຄວາມສະຫວ່າງຂອງທອງຄຳທີ່ຫຼາກຫຼາຍ. ທ້າວທອງບຸນຢືນຢູ່ທ່າມກາງເສັ້ນທາງນັ້ນຢ່າງມຶນງົງ ແລະ ຕົກຕະລຶງເມື່ອດິນໃຕ້ຕີນລາວເລີ່ມສັ່ນເຄືອນ ແລະ ແສງສີທອງກໍເຮັດໃຫ້ສາຍຕາຂອງລາວພວງໄປ, ເປັນຄືທຳມະຊາດກຳລັງຮ້ອງເຕືອນ. ລາວພະຍາຍາມຫັນໜ້າກັບສູ່ເສັ້ນທາງເກົ່າ, ແຕ່ເຫັນພຽງແຕ່ປ່າໄມ້ນານາ ແລະ ຕົ້ນຂີງທອງທີ່ເຕີບຂຶ້ນປົກທາງໄປໝົດ. ເສັ້ນທາງທອງທີ່ເຄີຍສະຫວ່າງກໍດັບຫາຍໄປຢ່າງຊ້າໆ ຄືຖືກກືນກິນດ້ວຍດິນ ແລະ ໃບໄມ້. ທ້າວທອງບຸນຮ້ອງເອີ້ນດ້ວຍສຽງສັ່ນວ່າ, ສົມພຽນ, ລູກຂ້ອຍ. ແຕ່ສຽງຂອງລາວກໍຖືກລົມພັດຫາຍໄປໃນປ່າ, ບໍ່ມີຄຳຕອບຮັບ, ພຽງແຕ່ສຽງລົມຮ້ອງກັບສຽງໃບໄມ້ ເປັນສຽງຄືຄວາຍຄວາມເສຍໃຈຂອງທຳມະຊາດ. ພື້ນດິນໃຕ້ຕີນຄ່ອຍໆຖືກປິດດ້ວຍຮາກຂອງຕົ້ນຂີງສີທອງທີ່ປົກຄຸມເສັ້ນທາງທັງໝົດ, ຈົນບໍ່ເຫຼືອຮອດຮ່ອງຮອຍໃດໆໃຫ້ຜ່ານ. ທ້າວທອງບຸນພະຍາຍາມຍ່າງຕໍ່, ແຕ່ທຸກກ້າວຍ່າງມັນກໍຢຸດຢູ່ບ່ອນເກົ່າ, ຄືລາວກຳລັງຖືກກັ້ນໄວ້ໃນວົງຄຳສາບຂອງບ້ານລັບແລ. ແຕ່ໃນຫົວໃຈຂອງລາວກໍເຕັມໄປດ້ວຍຄວາມສຳນຶກຜິດ ແລະ ຄວາມເສຍໃຈຢ່າງເຫັນໄດ້ຊັດ. ນ້ຳຕາໄຫຼປະສົມກັບນ້ຳຝົນຈາງໆທີ່ເລີ່ມຕົກລົງຈາກຟ້າ. ລາວເອົາມືຂຸດດິນທີ່ມີຕົ້ນຂີງຂຶ້ນມາ, ແຕ່ດິນນັ້ນກໍແຂງຄືກັບກ້ອນຫີນ ແລະ ຮາກຂອງຂີງກໍພັນຕົວລາວໄວ້ຈົນຂະບົມໝົດແຮງ. ສຽງສຸດທ້າຍລາວໄດ້ຍິນຄືສຽງຂອງຜູ້ໃຫຍ່ດັງກ້ອງຢູ່ໃນຫົວວ່າ, ຜູ້ຝ່າຝືນຄຳເຕືອນຈະບໍ່ມີທາງກັບຄືນ. ແສງທອງທັງໝົດຄ່ອຍໆຈາງຫາຍໄປ, ປ່າໄມ້ກັບຄືນສູ່ຄວາມສະຫງົບດັ່ງເກົ່າ. ຈາກນັ້ນບໍ່ມີຄົນໃດໄດ້ເຫັນບ້ານລັບແລອີກເລີຍ, ມີແຕ່ຕົ້ນຂີງປ່າສີທອງທີ່ເຕີບຂຶ້ນຕາມພູເຂົາທີ່ເຄີຍເປັນທາງຂອງລາວ, ຄືເປັນອະນຸສອນແຫ່ງຄວາມຜິດພາດ ແລະ ຄວາມໂລບທີ່ບໍ່ມີວັນລືມ. ມາຮອດນີ້ ເລື່ອງເລົ່າໝູ່ບ້ານລັບແລກໍໄດ້ຈົບລົງແລ້ວ. ຖ້າຫາກຜູ້ຟັງສົນໃຈໃນເລື່ອງຕໍ່ໄປ, ສາມາດກົດຕິດຕາມ ຫຼື ກົດກະດິ່ງໄວ້ ເພື່ອຮັບຟັງຄລິບຕໍ່ໄປໄດ້ເດີ້ ທີ່ຊ່ອງຢູທູບສັກເລົ່າເລື່ອງໄດ້ເດີ້.